ແຂວງຜົ້ງສາລີປະກາດສ້າງຕັ້ງຕາແສງເປັນເມືອງທີສອງຢູ່ເມືອງຜົ້ງສາລີ. ພິທີປະກາດສ້າງຕັ້ງຕາແສງກົກຊາ, ຕາແສງກົກກ້ຽງ, ຕາແສງຮັກສາ ແລະ ຕາແສງເຍົາພາງ ເມືອງຜົ້ງສາລີ ແຂວງຜົ້ງສາລີ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 3 ສິງຫາ 2026 ນີ້ ທີ່ສະໂມສອນໃຫຍ່ຂອງສຳນັກງານປົກຄອງເມືອງຜົ້ງສາລີ. ໃຫ້ກຽດເຂົ້າຮ່ວມເປັນຄະນະປະທານຂອງທ່ານ ບຸນທະວີ ສໍສຸກັນ ກຳມະການສຳຮອງສູນກາງພັກ, ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານພັກພະນັກງານຂັ້ນແຂວງ. ມີທ່ານ ພົນຈັດຕະວາ ຄຳຈັນ ແສງລະວົງ ກຳມະການປະຈຳພັກແຂວງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງຜົ້ງສາລີ, ມີທ່ານ ອູຄຳ ຕຸລະພັນ ກຳມະການປະຈຳພັກແຂວງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມຂັ້ນແຂວງ, ຫົວໜ້າຄະນະຮັບຜິດຊອບການສ້າງຕັ້ງຕາແສງ. ມີທ່ານ ບຸນສະຫວາດ ສີວົງໄຊ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງຜົ້ງສາລີ, ມີທ່ານ ຄຳພັນ ສຸຍະລັດ ກຳມະການປະຈຳພັກເມືອງ, ປະທານຄະນະກຳມະການປົກຄອງເມືອງຜົ້ງສາລີ. ເຂົ້າຮ່ວມມີບັນດາທ່ານການນຳຂັ້ນແຂວງ, ການນຳຂັ້ນເມືອງ, ອະດີດການນຳແຂວງເມືອງ, ຄະນະຮັບຜິດຊອບການສ້າງຕັ້ງຕາແສງຂັ້ນເມືອງຂັ້ນແຂວງ, ລັດວິສາຫະກິດ, ເລຂາພັກນາຍບ້ານ ພ້ອມອ້ອມຂ້າງເທດສະບານເມືອງ, ສອງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ປະຊາຊົນບ້ານອ້ອມຂ້າງເຂົ້າຮ່ວມ. ກ່ອນເປີດພິທີໄດ້ຮັບຊົມການສະແດງວັນນະຄະດີຈາກນ້ອງນັກຮຽນ ມສ ບຸບຜາ ແລະ ໜ່ວຍວັນນະຄະດີກອງບັນຊາການທະຫານເມືອງຜົ້ງສາລີ ເພື່ອເປັນການຕ້ອນຮັບພິທີປະກາດສ້າງຕັ້ງຕາແສງ. ທ່ານ ຄຳພັນ ສຸຍະລັດ ກຳມະການປະຈຳພັກເມືອງ, ປະທານຄະນະກຳມະການປົກຄອງເມືອງຜົ້ງສາລີ ໄດ້ຜ່ານບົດລາຍງານການກໍ່ສ້າງຕາແສງເມືອງຜົ້ງສາລີ. ເມືອງຜົ້ງສາລີຕັ້ງຢູ່ທິດຕາເວັນອອກສຽງເໜືອຂອງແຂວງ, ຫ່າງຈາກເທດສະບານແຂວງ 42 ກິໂລແມັດ, ມີເນື້ອທີ່ການປົກຄອງທັງໝົດ 2,928 ກິໂລຕາແມັດ, ມີຊາຍແດນຕິດກັບສີ່ເມືອງຄື ທິດໃຕ້ຕິດກັບເມືອງບຸນເໜືອ, ທິດເໜືອຕິດກັບເມືອງບຸນໃຕ້, ທິດຕາເວັນອອກຕິດກັບເມືອງສຳພັນ, ຕາແສງນາບົງ ແຂວງດຽນບຽນ ແຫ່ງ ສສ ຫວຽດນາມ, ທິດຕາເວັນຕົກຕິດກັບເມືອງຍອດອູ. ເມືອງຜົ້ງສາລີເປັນເມືອງພູດອຍກວມ 99 ສ່ວນຮ້ອຍ, ປະກອບມີແປດກຸ່ມ, ມີ 66 ບ້ານ ແລະ 12 ບ້ານເທດສະບານທີ່ຂຶ້ນກັບເມືອງໂດຍກົງ, ມີພົນລະເມືອງທັງໝົດ 22,478 ຄົນ, ຍິງ 11,849 ຄົນ, ມີ 4,760 ຫຼັງຄາ, ມີ 5,418 ຄອບຄົວ, ປະກອບມີເກົ້າຊົນເຜົ່າ, ເຜົ່າຜູ້ນ້ອຍກວມ 51.2 ສ່ວນຮ້ອຍ, ເຜົ່າລາວລຸ່ມກວມ 3.3 ສ່ວນຮ້ອຍ, ເຜົ່າກຶມມຸກວມ 3.10 ສ່ວນຮ້ອຍ, ເຜົ່າມົ້ງກວມ 6.4 ສ່ວນຮ້ອຍ, ເຜົ່າຫໍກວມ 9.69 ສ່ວນຮ້ອຍ, ເຜົ່າລືກວມ 3.30 ສ່ວນຮ້ອຍ, ເຜົ່າໄຕດຳກວມ 0.15 ສ່ວນຮ້ອຍ, ເຜົ່າສີລາກວມ 0.4 ສ່ວນຮ້ອຍ ແລະ ເຜົ່າອາຄາກວມ 19.81 ສ່ວນຮ້ອຍ. ຈາກນັ້ນຕາງໜ້າຄະນະຮັບຜິດຊອບການສ້າງຕັ້ງຕາແສງໄດ້ຂຶ້ນຜ່ານມະຕິຕົກລົງເລກທີ 63/ຄປພມ ລົງວັນທີ 23 ກໍລະກົດ 2026 ວ່າດ້ວຍການສ້າງຕັ້ງອົງຄະນະພັກຮາກຖານຕາແສງ, ຄະນະປະຈຳພັກເມືອງ ຕົກລົງເຫັນດີສ້າງຕັ້ງອົງຄະນະພັກຮາກຖານຕາແສງກົກຊາ, ຕາແສງກົກກ້ຽງ, ຕາແສງຮັກສາ ແລະ ຕາແສງຍາວຟາງ ທີ່ຂຶ້ນກັບອົງຄະນະເມືອງຜົ້ງສາລີ ຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງແຂວງ ສະບັບເລກທີ 52/ຄປຂ ລົງວັນທີ 27 ມັງກອນ 2026 ວ່າດ້ວຍການສ້າງຕັ້ງຕາແສງພາຍໃນແຂວງຜົ້ງສາລີ. ຂຶ້ນມອບຂໍ້ຕົກລົງໂດຍທ່ານ ບຸນທະວີ ສໍສຸກັນ ກຳມະການສຳຮອງສູນກາງພັກ, ຮອງເລຂາພັກແຂວງຜົ້ງສາລີ, ຜູ້ຊີ້ນຳວຽກງານພັກພະນັກງານແຂວງ, ຂຶ້ນຮັບໂດຍແມ່ນທ່ານ ບຸນສະຫວາດ ສີວົງໄຊ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງຜົ້ງສາລີ. ພ້ອມນີ້ຍັງໄດ້ຜ່ານມະຕິຕົກລົງວ່າດ້ວຍການສ້າງຕັ້ງຄະນະພັກຕາແສງ, ຜ່ານມະຕິຕົກລົງວ່າດ້ວຍການຕົກລົງແຕ່ງຕັ້ງເລຂາ, ຮອງເລຂາຄະນະພັກສີ່ຕາແສງ, ຜ່ານຂໍ້ຕົກລົງແຕ່ງຕັ້ງປະທານ, ຮອງປະທານ, ຫົວໜ້າໜ່ວຍງານ ແລະ ວິຊາການຕາແສງຊ່ວຍວຽກ. ຂຶ້ນມອບຂໍ້ຕົກລົງໂດຍທ່ານ ບຸນສະຫວາດ ສີວົງໄຊ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງຜົ້ງສາລີ. ຂຶ້ນຮັບໂດຍບັນດາທ່ານທີ່ຖືກແຕ່ງຕັ້ງຕາມລຳດັບ. ໂອກາດທີ່ມີຄວາມໝາຍຄວາມສຳຄັນນີ້, ທ່ານ ບຸນທະວີ ສໍສຸກັນ ກຳມະການສຳຮອງສູນກາງພັກ, ຮອງເລຂາພັກແຂວງຜົ້ງສາລີ, ຜູ້ຊີ້ນຳວຽກງານພັກພະນັກງານຂັ້ນແຂວງ ໄດ້ມີຄຳເຫັນໂອ້ລົມຕໍ່ພິທີ. ກ່ອນອື່ນທ່ານໄດ້ສະແດງຄວາມຍົກຍໍຊົມເຊີຍຕໍ່ຄະນະຮັບຜິດຊອບການສ້າງຕັ້ງຕາແສງ ພ້ອມທັງເນັ້ນຕື່ມວ່າ ການສ້າງຕັ້ງຕາແສງໃນຄັ້ງນີ້ບໍ່ແມ່ນພຽງແຕ່ການປ່ຽນແປງທາງດ້ານກົງຈັກການຈັດຕັ້ງ ຫຼື ເຂດແດນການປົກຄອງບໍລິຫານທົ່ວໄປເທົ່ານັ້ນ, ແຕ່ມັນແມ່ນຄວາມຮຽກຮ້ອງຕ້ອງການອັນຮີບດ່ວນທາງດ້ານຍຸດທະສາດ, ແນວທາງຫັນທິດສູ່ຮາກຖານຂອງພັກລັດພວກເຮົາ. ການມີກົງຈັກຂັ້ນຕາແສງຈະເປັນຂົວຕໍ່ອັນໜັກແໜ້ນ ແລະ ຍຸດທະສາດລະຫວ່າງຂັ້ນເມືອງກັບຂັ້ນບ້ານ ເພື່ອບັນລຸສາມຄາດໝາຍໃຫຍ່ ຄື ເພີ່ມທະວີຄວາມສັກສິດ ແລະ ຄວາມໃກ້ຊິດໃນການຄຸ້ມຄອງລັດ, ຄຸ້ມຄອງສັງຄົມ, ເຮັດໃຫ້ແນວທາງຂອງພັກ ແລະ ກົດໝາຍຂອງລັດໄດ້ຮັບການຈັດຕັ້ງປະຕິບັດຢ່າງທົ່ວເຖິງ, ວ່ອງໄວ ແລະ ຕອບສະໜອງຄວາມມຸ່ງມາດປາດຖະໜາຂອງປະຊາຊົນໄດ້ຢ່າງທັນການ, ຊຸກຍູ້ການພັດທະນາເສດຖະກິດສັງຄົມ, ບຸກທະລຸແກ້ໄຂຄວາມທຸກຍາກ, ເປັນການດຶງເອົາທຶນຮອນເຕັກນິກວິຊາການ ແລະ ການບໍລິການຂອງລັດລົງໄປເຖິງຮາກຖານບ້ານ, ຊ່ວຍໃຫ້ປະຊາຊົນມີເງື່ອນໄຂສ້າງເສດຖະກິດຄອບຄົວ, ຫຼຸດພົ້ນອອກຈາກຄວາມທຸກຍາກຢ່າງຍືນຍົງໃຫ້ທົ່ວເຖິງ. ຈາກນັ້ນກໍໄດ້ຕັດແຖບຜ້າ ແລະ ດັນຄ້ອງເກົ້າບາດ, ພ້ອມທັງເປີດປ້າຍສ້າງຕັ້ງຕາແສງຢູ່ເມືອງຜົ້ງສາລີຢ່າງເປັນທາງການ. ໂອກາດນີ້ ອົງການປົກຄອງແຂວງຜົ້ງສາລີຍັງໄດ້ມອບງົບປະມານເຂົ້າໃນການສ້າງຕັ້ງຕາແສງຢູ່ເມືອງຜົ້ງສາລີຈຳນວນ 121,400,000 ກີບ ແລະ ມອບຄອມພິວເຕີ ແລະ ປິນເຕີຈຳນວນສີ່ຊຸດ. ພ້ອມນີ້ ກອງບັນຊາການປ້ອງກັນຄວາມສະຫງົບແຂວງຜົ້ງສາລີ ແລະ ທະນາຄານພັດທະນາລາວ ມອບເງິນສົດຈຳນວນ 10 ລ້ານກີບຕື່ມອີກ.